ສະບາຍດີ ສະບາຍດີ. ຄລິບນີ້ເຮົາຈະມາແນະນຳການຖອນເງິນລາງວັນຈາກແອັບສ້າງຄຳເປັນຄັ້ງທີເຈັດເນາະ. ສຳລັບການສະໝັກ ແລະ ການຊື້ເລກຕ່າງໆເນາະ ເຮົາໄດ້ເຮັດຄລິບແນະນຳໃນກ່ອນໜ້ານີ້ແລ້ວ. ສຳລັບຄລິບນີ້ເຮົາຈະມາຖອນເປັນຄັ້ງທີເຈັດເນາະ. ກ່ອນອື່ນໝົດ ໃຫ້ເຮົາເຂົ້າມາທີ່ຄຳວ່າແນະນຳໝູ່ເນາະ, ຟັງຊັນແນະນຳໝູ່. ຫຼັງຈາກເຮົາກົດເຂົ້າມາຟັງຊັນແນະນຳໝູ່ເນາະ, ມັນຈະເຫັນລາຍລະອຽດການແນະນຳໝູ່ຂອງເຮົາເນາະ, ຊັ້ນທີໜຶ່ງ ແລະ ຊັ້ນທີສອງເນາະ ແລະ ລາຍໄດ້ຂອງເຮົາເນາະ ແລະ ມັນຈະມີປະຫວັດການຖອນເນາະ. ສຳລັບການຖອນຂອງຂ້ອຍຈະມີຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ສຳລັບຄັ້ງນີ້ເປັນຄັ້ງທີແປດເນາະ. ຈະເປັນການຖອນຄັ້ງທີແປດເນາະ. ສຳລັບການຖອນກະແມ່ນງ່າຍໆເລີຍ. ເຮົາເຂົ້າມາໃນໜ້ານີ້ແລ້ວເນາະ, ໃຫ້ເຮົາມາກົດທີ່ຄຳວ່າຖອນເງິນເນາະ. ສຳລັບການຖອນເງິນແມ່ນຈະຖອນໄດ້ທຸກວັນເສົາຫາວັນອາທິດເນາະ. ຫຼັງຈາກເຮົາມາກົດການຖອນເງິນເນາະ, ມັນຈະເປັນການເພີ່ມຄຳສັ່ງຖອນເງິນສຳເລັດເນາະ. ຫຼັງຈາກນັ້ນເຮົາຈະລໍຖ້າທາງແອດມິນເພິ່ນກວດສອບໃຫ້ເນາະ. ສຳລັບການກວດສອບແມ່ນຈະອີງຕາມການຖອນເງິນຂອງທຸກຄົນເນາະ, ບາງຄັ້ງກໍອາດຈະເຂົ້າໄວ ແລະ ບາງຄັ້ງກໍອາດຈະນານເຂົ້າເນາະ. ຫຼັງຈາກເຮົາກົດຖອນເງິນແລ້ວ ໃຫ້ເຮົາເຂົ້າມາທີ່ເບິ່ງທີ່ປະຫວັດການຖອນເງິນຂອງເຮົາເນາະ, ແມ່ນຈະເປັນການລໍຖ້າເນາະ. ລໍຖ້າໃຫ້ທາງເພິ່ນກວດສອບໃຫ້ເນາະ. ທັງນີ້ທັງນັ້ນກໍແມ່ນຈະຂຶ້ນກັບການຖອນຂອງແຕ່ລະມື້ເນາະ, ຈະມີຄົນຖອນໜ້ອຍ ຫຼື ຖອນຫຼາຍເນາະ. ແລະ ຕົວນີ້ກໍຈະເປັນພາບລວມເນາະ. ສຳລັບລາຍລະອຽດການຖອນລາຍໄດ້ເນາະ ເພິ່ນກໍຈະແຈ້ງໄວ້ໃນນີ້ເລີຍ. ການຖອນລາຍໄດ້ແມ່ນຖອນທຸກວັນເສົາເນາະ ເວລາ 10 ໂມງ ຫາ 12 ໂມງຂອງວັນອາທິດເນາະ. ແຕ່ຖ້າບໍ່ມີການຖອນເງິນໃນເວລາທີ່ກຳນົດເນາະ ກໍຖືວ່າເພິ່ນຈະຕັດອອກເນາະ, ຖືວ່າເປັນໂມຄະ ບໍ່ສາມາດຖອນໄດ້ເນາະ. ແຕ່ໃນກໍລະນີເງິນແນະນຳຂອງເຮົາໃນອາທິດນັ້ນໆເນາະ ເງິນແນະນຳຂອງເຮົາບໍ່ຮອດ 10,000 ກີບ ເພິ່ນຈະບໍ່ຕັດເນາະ, ເພິ່ນຈະຍົກຍອດໃນອາທິດຕໍ່ໄປ ຫຼືວ່າຈົນກວ່າລາຍໄດ້ຂອງເຮົາຈະຂຶ້ນມາຮອດ 10,000 ກີບເນາະ ແລ້ວຈຶ່ງຈະກົດຖອນໄດ້. ແຕ່ສຳລັບຂອງຜູ້ໃດທີ່ມີກາຍ 10,000 ກີບຂຶ້ນໄປເນາະ ແລ້ວບໍ່ມີການກົດຖອນທຸກວັນເສົາຫາວັນອາທິດເນາະ ເພິ່ນຈະເປັນໂມຄະ ຖືວ່າຍົກເລີກ. ສຳລັບຄລິບນີ້ກໍຈະມີພຽງສ່ຳນີ້ເນາະ. ສຳລັບຜູ້ໃດທີ່ສົນໃຈສາມາດສະໝັກເຂົ້າມາໄດ້. ຢ່າລືມໃສ່ລະຫັດແນະນຳທີ່ຂ້ອຍຈະແປະໄວ້ໃນໃຕ້ໂພສນີ້ໃຫ້ເນາະ. ສຳລັບຜູ້ໃດທີ່ສົນໃຈລາຍລະອຽດເພີ່ມເຕີມເນາະ ສາມາດທັກເຂົ້າມາສອບຖາມໄດ້ທີ່ເບີ 99403735 ເນາະ. ສຳລັບຄລິບນີ້ກໍຈະມີພຽງສ່ຳນີ້.